ສະບາຍດີ, ຂ້າພະເຈົ້າເອງຊື່ ເພັດສົມພອນ ສຸວັນນະສາວ ມາຈາກພະແນກສາທາລະນະສຸກແຂວງ, ເຮັດວຽກຢູ່ຂະແໜງແມ່ ແລະ ເດັກ, ຕຳແໜ່ງວິຊາການ ແລະ ຮັບຜິດຊອບວຽກງານໂພຊະນາການ. ມາຮ່ວມຝຶກອົບຮົມຄັ້ງນີ້ເປັນເທື່ອທຳອິດ. ການຝຶກອົບຮົມຄັ້ງນີ້ຖືວ່າມັນເປັນປະໂຫຍດຫຼາຍ, ເຊິ່ງພວກເຮົາໄດ້ຮູ້ເຖິງທັກສະໃນການເປັນຄູຝຶກ, ເປັນຜູ້ອຳນວຍຄວາມສະດວກ ແລະ ກະຮູ້ເຖິງການສື່ສານຕ່າງໆ ເພື່ອຈະນຳໄປໃຊ້ໃນຕົວຈິງ ຢູ່ໃນຂັ້ນບ້ານ ໃນວຽກງານຂອງພວກເຮົາ. ມີຄວາມປະທັບໃຈຫຼາຍ, ເຊັ່ນວ່າອາຈານເພິ່ນກໍໄດ້ສິດສອນໃຫ້ພວກເຮົາດີ, ອາຈານມີຄວາມຮູ້ຄວາມສາມາດຫຼາຍ ທີ່ວ່າເຮັດໃຫ້ພວກເຮົາຫັ້ນເຂົ້າໃຈເຖິງບົດຮຽນຫຼາຍໆຢ່າງທີ່ເພິ່ນນຳມາຖ່າຍທອດໃຫ້ພວກເຮົາ, ການສື່ສານຕ່າງໆ, ການເວົ້າກັບຊຸມຊົນຈັ່ງໃດເນາະ, ເຮົາຈະເວົ້າຈຸດປະສົງຂອງໂຄງການຈັ່ງໃດຈັ່ງໃດ, ຫຼາຍໆຢ່າງ ຖືວ່າອາຈານຖ່າຍທອດດີ. ຝາກເຖິງຜູ້ຊົມ ແລະກະທຸກໆທ່ານເນາະ ວ່າໂຄງການຂອງເທັກໂດນີ້ ເພິ່ນມີຄວາມຮູ້ຄວາມສາມາດຫຼາຍເນາະ, ສາມາດຖ່າຍທອດບົດຮຽນອັນຫຼາຍໆຢ່າງໃຫ້ພວກເຮົາເນາະ. ເພິ່ນໄດ້ນຳເອົາບົດຮຽນອັນດີມາ ເພື່ອມາພັດທະນາເຂົ້າໃນວຽກງານໂຄງການໃນການພັດທະນາຊຸມຊົນ, ພັດທະນາຫຼາຍໆດ້ານ. ເພິ່ນຈະໄດ້ສິດສອນໃຫ້ພວກເຮົາ, ຖືວ່າພວກເຮົາບໍ່ເຄີຍໄດ້ຮຽນມາກ່ອນ, ເປັນເທື່ອທຳອິດ, ຖືວ່າດີຫຼາຍ.